ສະບາຍດີເນາະ ວິທີການປິດ EA Robot ເນາະ ກະມີແຕ່ເຮົາລັອກອິນເນາະ ເຂົ້າແອັບຕົວນີ້ກ່ອນເນາະ ລັອກເຂົ້າໄປປຶບເນາະ ແລ້ວມັນຈະອອກໜ້ານີ້ເນາະ ອັນນີ້ຈະເປັນໜ້າແດຊບອດເນາະ ເຮົາຂ້າມໄປເນາະ ໃຫ້ມາກົດໜ້ານີ້ເນາະ ໂອເຄນະ ເຮັດໃຫ້ມັນຈໍໃຫຍ່ກໍໄດ້ເນາະ ນີ້ ແລ້ວມາປິດອອໂຕ້ເທຣດດິ້ງຢູ່ນີ້ເນາະ ນີ້ປິດເນາະ ປິດໃຫ້ມັນເປັນສີແດງແບບນີ້ເນາະ ນີ້ເນາະ ຫຼັງຈາກນັ້ນເນາະ ເຮົາກໍເລື່ອນເນາະ ເລື່ອນມາໜ້ານີ້ປຶບ ໂອເຄເນາະ ແລ້ວບັດນີ້ເນາະ ບັດນີ້ເຮົາຈະມາກົດ close ຢູ່ໝ່ອງນີ້ ນີ້ເຫັນບໍ່ ຕອນນີ້ມັນຍັງຕິດລົບຢູ່ເນາະ ໂອເຄ ຖ້າວ່າເຮົາຈະປິດເນາະ ເຮົາມີແຕ່ປິດ ກົດປິດເລີຍເນາະ ດຽວຖ້າຈັກໜ່ອຍເນາະ ໃຫ້ມັນອັນນັ້ນກ່ອນ ມາເບິ່ງກ່ອນ ຕອນນີ້ມັນຫຼິ້ນໜ້າບາຍກ່ອນເນາະ ມີແຕ່ລໍເນາະ ລໍໃຫ້ມັນຂຶ້ນແລ້ວຈັ່ງຄ່ອຍປິດກໍໄດ້ ຫຼືເນາະ ຫຼືວ່າເຮົາກົດປິດດ້ວຍມືຢູ່ນີ້ກໍໄດ້ເນາະ ນີ້ກົດມືຢູ່ນີ້ນະ ນີ້ນະ ກົດປິດມືຢູ່ນີ້ກໍໄດ້ ຫຼືວ່າກົດ close ຢູ່ໝ່ອງນີ້ກໍໄດ້ເນາະ ນີ້ເນາະ ກົດປຶບ ໂອເຄ ນີ້ປິດຮຽບຮ້ອຍເນາະ ນີ້ກົດ close ໝ່ອງນີ້ປຶບ ກໍຖືວ່າແລ້ວເນາະ ກໍປິດເນາະ ແລ້ວກໍລໍແຕ່ມື້ອື່ນໃໝ່ເນາະ ມື້ອື່ນເຊົ້າເນາະ ປະມານ 7-8 ໂມງ ເຮົາມີເວລາ ເຮົາກໍມາກົດໃຫ້ມັນເປັນສີຂຽວເນາະ ແລ້ວກໍປ່ອຍ ມີສອງໜ້າເນາະ ອັນນີ້ເປັນໜ້າສຳລັບການປິດເປີດອໍເດີ ໜ້ານີ້ເປັນການປິດເປີດ EA ເນາະ ຄືໄດ້ກຳໄລເນາະ ໄດ້ກຳໄລມື້ລະ 30-40 ຫຼຽນ ເຮົາກໍປິດຊີ້ນະ ນີ້ນະ ແລ້ວກໍມື້ອື່ນເປີດໃໝ່ເນາະ ໂອເຄ ກໍມີແຕ່ສ່ຳນັ້ນເນາະ.